ງານຈາກກະຊວງປ້ອງກັນຄວາມສະຫງົບແດ່ ຄະນະພັກຄະນະນຳຈາກກອງບັນຊາການ ປກສ ແຂວງແດ່ເນາະ. ມື້ນີ້ກໍຖືວ່າທາງກອງບັນຊາການ ປກສ ເມືອງຊວງນີ້ກໍດີໃຈຫຼາຍມື້ນີ້ເນາະ ດີໃຈຫຼາຍ ໄດ້ນຳທີມງານທ່ຽວຊົມທຳມະຊາດຍາມແລງ ກໍຖືວ່າກັບແກ້ມກັນໄປນຳ ເປັນອາຫານທຳມະຊາດບ້ານເຮົາເນາະ ໄກ່ອົງໆແດ່ ແລ້ວກໍທັງໜໍ່ໄມ້ແດ່ ໜໍ່ໄມ້ທຳມະຊາດ ທຳມະຊາດບ້ານເຮົານີ້ແຫຼະວ່າຊັ້ນ. ກໍສືບຕໍ່ບັນຍາກາດມ່ວນຊື່ນແກ້ມໄປນຳ ແລ້ວກໍຟັງເພງມື້ນີ້ເຢັນໄປນຳເນາະ. ເອົາສຽງເພງຈາກທາງຫົວໜ້າກອງບັນຊາການ ປກສ ເມືອງສາຄອນເນາະ ເປີດແລກແຫກໝານ ໄວ້ຄ່ຳລົງແລງ ພໍດີນີ້ ຕາເວັນໃກ້ຊິຕົກນີ້ ຖືວ່າອາກາດກໍຊຸ່ມເຢັນພໍດີ ພໍດີເນາະ. ເປັນສຽງເພງຈາກທ່ານຫົວໜ້າກອງບັນຊາການ ປກສ ເມືອງ ບັດນີ້ເນາະ. ຂອບອົກຂອບໃຈທີ່ຈັດຕັ້ງເພິ່ນສະເໜີເນາະວ່າໃຫ້ຜູ້ນຳຜ່ານທາງໄດ້ຂັບຂວນສຽງເພງເນາະ ທ່ອງທ່ຽວນຳລີກເມືອງເຟືອງ ໃຫ້ມີຄວາມສະໜຸກສະໜານ ແລ້ວກະຂໍເຮັດໜ້າທີ່ເດີ ແລະ ກ່ອນຈະເຮັດໜ້າທີ່ນີ້ກະຂໍສະເໜີເພງໄວ້ກ່ອນວ່າຈະຮ້ອງເພງຊື່ລາວດັງກ້ອງນະ ແລະ ບັນຍາກາດຂອງຊາວເມືອງເຟືອງ ແລະ ວຽງຈັນ ມາເຖິງໃນວັນນີ້ກໍມີຈຸດເລີ່ມມາແຕ່ປີ 2020 ປີ 2020 ກໍຖືວ່າມີແຕ່ກິດຈະກຳເຮືອນລາວ ແຄນລາວ ບ້ານເຈົ້າເມືອງນີ້ ແຖວບ້ານເຈົ້າເມືອງ. ເອົາ ຕໍ່ໄປນີ້ກໍມອບໃຫ້ສະຫາຍບຸນໄທເນາະ ປະກອບສຽງເພງຈັກສອງສາມເພງ ແລ້ວກໍຫຼາຍເພງກໍໄດ້ ຫຼືມັກລຳລອງບໍ່? ລຳລອງກໍມີດຽວນີ້ ເອົາສະໄຕໃໝ່ ເອົາລຳລອງມາຊະ ເອົາເຊີນສະຫາຍບຸນໄທ. ຊິວ່າສະແກນເອົາ ມັນເບິດຍຸກຊິເອົາປືນລະ ໂອ້ ກວາງໄອ້ພີ ເອົາມຶງສະແກນລົງໄງ ແລ້ວມີແຟນກໍເປີດໃຫ້ແດ່ເນາະ ນຶກມາແຕ່ຕອນຊຸມປີ 80 ປາຍພຸ້ນເນາະ ແຕ່ວ່າອັນເດີກະຢ່າເດີ ທາງອັນຫົວໜ້າມາແຕ່ກົມເນາະ ທາງກະຊວງເນາະ ທາງອ້າຍໃຫຍ່ມາແຕ່ກອງບັນຊາການ ປກສ ແຂວງ. ມັນທຳມະດາເດ້ ຈັງຫວະເຊິ່ງໆແດ່ເນາະ. ເຂົ້າສູ່ບັນຍາກາດມ່ວນຊື່ນເດີ. ເພງນີ້ມັກຫຼາຍ ມັກທ່ອນວ່າເລີກກັບເຂົາແລ້ວມາເອົາກັບອ້າຍ. ຂໍໂທດຜູ້ເພິ່ນເປັນເມຍນ້ອຍເດີ. ເອົາ ບັນຍາກາດດີຂະໜາດມື້ນີ້ ພໍດີ ຈົບພໍດີເນາະ. ໂອ້ຍ ເງິນໝົດບໍ່ຈັກນີ້ ບໍ່ໄດ້ປິ່ນຂວາງໆ. ບໍ່ໄດ້ຖືກຕອນນັກຮ້ອງສຽງດີ ໂຊເອົາໄຂ່ໜ້ອຍໜຶ່ງ. ກະຖືວ່າເດີນທາງມາເຂດໃກ້ຊິຮອດດອນກາງພໍດີນີ້ເນາະ. ຫາດສາມພອນ ຫາດສາມພອນ. ຕໍ່ໄປກໍແມ່ນຫາດດອນກາງ. ສົງໄສແມ່ນເງິນໝົດບໍ່ນີ້ເນາະ. ສັນຍານບໍ່ດີ. ໂຈະ ໂຈະໄວ້ ໂຈະນິທານໄວ້ດີກ່ອນ. ເພິ່ນວ່າຕອນໜ້າຮຸ່ນຍັງຊິກວ້າງກວ່າຫຼັງວ່າຊັ້ນ. ຈັກໜ້ອຍຊິລຳເລື່ອງຕໍ່ກອນຈຳປາສີຕົ້ນຈັກໜ້ອຍນີ້. ເອົ້າ ໂຕນີ້ເຂົາລົງໃນໃສແດ່ ຈຳປາສີຕົ້ນ ຈຳປາເຄິ່ງຕົ້ນວ່າຊັ້ນ. ບັນຍາກາດຕອນແລງງາມໆເນາະ. ຊື່ດອນກາງແມ່ນອັນນີ້ຫວາ? ອໍ ນີ້ດອນກາງ. ພໍດີຮອດຫົວຫາດດອນກາງໃຫຍ່. ຫົວຫາດ ຫາດດອນກາງວ່າຊັ້ນເນາະ. ຜູ້ໜ້ອຍວ່າດອນກາງນະ ດອນຕົວນີ້ຢູ່ກາງ. ດອນຕົວນີ້ຢູ່ກາງ ມັນມີນ້ຳເຂົ້ານັ້ນແດ່ ນ້ຳອອກມາພີ້ແດ່. ແຊກສອງເມືອງເນາະ. ຫາດສອງພອນ. ອັນນີ້ວ່າຂອງຄົນໄທຕົວນີ້ວ່າ ເອົາເຄື່ອງເຮົາຂ້າມນີ້ນະ ເຮົາຂ້າມໄປໃສ່ ຄິດຫາ ກ່ອນນີ້ຍາມເຊົ້າຄ່ຳແມ່ເພິ່ນປ້ອນ ເອົາແຕ່ຈຸ້ມສຽງກອງແວ່ແວ່ນ ສາຍໃຈຂອງແມ່ທີ່ສາຍຜູ້ເປັນພໍ່ ສາຍຜູ້ນີ້ກໍຄືສາຍໃຈ ລູກຢູ່ໄກແສນໄກຍັງຫ່ວງ ຄິດຂຶ້ນມານ້ຳຕາໄຫຼລວງ ແມ່ຄຸນມາເປັນຫ່ວງເຖິງດວງສາຍໃຈ ຍາມໄກບ້ານຍັງຄຶດເຖິງຄວາມເກົ່າ ຄິດຂຶ້ນມານຳເສົ້າ ນ້ອງກຸມຫົວຂ້າງຫຼັງ ຄິດເບິ່ງຂ້າງສາຍຜູ້ແມ່ເຄີຍປ່ວຍ ຍາມເຊົ້າປ່ວຍນອນເວັນ ແມ່ເພິ່ນເປັນຄົນປູກ ຄົງເອົາໄວ້ສາຍໃຈລູກໃຫຍ່ ໜີໄປໄກຈາກບ້ານ ປະມານໄດ້ 4 ປີ ຮອດມື້ນີ້ຍັງບໍ່ຄືນເມືອ ເຫຼືອແຕ່ກາຍຂອງຕົນ ສ່ວນໃຈຢູ່ທາງບ້ານ ດົນນານໄດ້ຈາກບ້ານມາ ຄິດຮອດມານດາ ຫົວໃຈແສນເສົ້າ ບ້ານເກີດທີ່ຊາຍຢູ່ຂອງເຮົາ ສຽງກອງເບົາໆ ມານອນເຢີນອນເຢີ. ແຕ່ວ່າຕອນມາເປັນ 10 ມາໜ້ອຍຫຼາຍບໍ່ມ່ວນ ມີແຕ່ຄອບຄົວດຽວມາ. ເຂົາມີໃຫ້ໝົດນະ ອຸປະກອນ ພວກໄມ້ນອກໄມ້ນົວມີໝົດນະ ແຕ່ວ່າເຮົາມາກຽມມານຳ ແມ່ນ ເຕົາຟືນເຕົາໄຟເຂົາກຽມໃຫ້ໝົດ. ເຮົາບໍ່ໄດ້ສຶກສາຂໍ້ມູນກ່ອນ.